ທຸກຄົນ ເຮືອນລາວນະ ໂອ້ຍ ເຫັນແລ້ວກະອີ່ຕົນສົງສານທຸກຄົນເອີຍ. ຜູ້ໃດໄດ້ວຽກໄດ້ງານກະຕິດຕໍ່ມາທາງບ່າວໂດງໄດ້ເດີທຸກຄົນ. ດຽວບ່າວໂດງຈະມາອັບເດດ ແລ້ວກະສົ່ງຂ່າວໃຫ້ເຂົາເນາະ. ຄອບຄົວນີ້ແມ່ນຢູ່ນຳດຽວປະມານຫ້າຄົນນະທຸກຄົນນະ. ລູກສາວລາວກະໃຫຍ່ແລ້ວ ປະມານ 10 ປາຍປີ ຄັນວ່າໄດ້ວຽກເຮັດກະລາວວ່າຢາກໃຫ້ໄປຢູ່ ລາວວ່າໄດ້ວຽກດີວຽກອັນນັ້ນນະທຸກຄົນ. ນີ້ ລາວລະເຮັດແຕ່ໄຮ່ນະ ແຕ່ເກົ່ານະ ເພາະວ່າລາວໄປເປັນທະຫານ ກະເລີຍມາສ້າງຄອບຄົວ ແລ້ວກະມັນກະເລີຍສ້າງສາກະມີເທົ່າມີທັນໝູ່ແດ່ທຸກຄົນ ເຮັດແຕ່ໄຮ່ ເຂົ້າກິນກະມັນກະມີກຸ້ມນະທຸກຄົນນະ. ບ່າວໂດງກະມາຖ່າຍ ແລ້ວກະອັບເດດໃຫ້ທຸກຄົນໄດ້ເບິ່ງເນາະ. ລາວກະບໍ່ໄດ້ຂີ້ຄ້ານເດ້ ລາວກະເຮັດໄຮ່ເຮັດນາຢູ່ ລາວກະດຸຢູ່ ແຕ່ວ່າມັນກະຫາມີທົ່ງມີທັນ ເພາະວ່າລູກເຕົ້າລາວກະຫຼາຍນະ ສາມຄົນນະທຸກຄົນ ລູກ ເຮັດທົ່ງໄຮ່ບໍ່ມີນາ ນາມີໄດ້ເນາະ. ເຮັດໄຮ່ນະ ແຕ່ລະປີນະໄດ້ປະມານຈັກເປົາເຂົ້ານະ? ບາງປີກະ 10 ສອບ. 10 ສອບ. ບາງປີກະ 20 ສອບ. ຊື້ກິນແດ່ເນາະ ຫາຊື້ກິນແດ່. ກິນແດ່ ຄືປີນີ້ເหี່ຽວແລ້ວແຫຼະ ຝົນບໍ່ຕົກ. ທະຫານ. ແຕ່ເກົ່ານະໄປທະຫານ. ມາແຕ່ພຸ້ນກະບໍ່ໄດ້ເອົາເມຍ. ລະຍັງມີໄດ້ອັນນັ້ນບໍ່? ມີໄດ້ອັນນັ້ນ ບຳນານບໍ່? ບຳເດັດບຳນານມີໄດ້ບໍ່? ບຳເດັດກະບໍ່ໄດ້. ອອກບໍ່ ຫຼືວ່າ? ອອກ ຕັ້ງອອກນະ. ຕັ້ງອອກເນາະ. ອອກແຕ່ຍັງນ້ອຍພຸ້ນ. ບໍ່ໄດ້ນ້ອຍນະ. ອອກມາຢູ່ບ້ານນະ ເຮົາກະໄດ້ 9 ປີ 10 ປີ 10 ປີນີ້. ຊິເລີນີ້ ມາແຕ່ໄຮ່. ໄປຫາປາບໍ່? ຄືວ່າຄືຂີ້ຕົມຄັກແທ້. ຕອບເລີຍວ່າ ຊຸມບໍ່ຈອນພິນ. ເບິ່ງນະທຸກຄົນ ລາວມາແຕ່ໄຮ່. ອັນນີ້ເຮືອນເຈົ້າເນາະ? ຢູ່ຄົນດຽວຈັກຄົນນີ້ນະ? ຫ້າຄົນ. ຫ້າຄົນພຸ້ນ ປາໂທ້ເນາະ. ແມ່ນເລື່ອງມຸງຫຍ້າຢູ່ເດ້ທຸກຄົນ ໃນເຮືອນລາວນະ ມຸງຫຍ້າຢູ່ນະທຸກຄົນ. ນີ້ນະ ນີ້ ນີ້ ອັນນີ້ທາງນີ້ກະເປັນເລົ້າເຂົ້ານະ. ນີ້ ຖືວ່າໜ້າຈະຍັງຫຼັງດຽວລະ ທີ່ວ່າຍັງມຸງຫຍ້າ ຢູ່ນຳດຽວກັນຫ້າຄົນນະທຸກຄົນ. ນີ້ ເຮົາກະຫັງກະຄິດວ່າມັນໝົດແລ້ວໃດ໋ ອັນແບບວ່າມຸງຫຍ້າແລ້ວກະໃຊ້ຝາໄມ້ເຮນີ້ນະ ຄິດວ່າມັນໝົດແລ້ວ ແຕ່ວ່າຍັງມີໝົດ ຍັງມີໃຫ້ເຫັນຢູ່ນະທຸກຄົນ. ເຈົ້າເຮືອນມີລົງເລີຍເນາະ. ເຈົ້າເຮືອນກະມີລົງມາເນາະ. ອາຍ ແມ່ນເຈົ້າເຮືອນລົງແລ້ວ. ສະບາຍດີ. ຢູ່ນຳຊິຈັກຄົນວະ? ຫ້າ ຫ້າຜູ້. ຂໍອະນຸຍາດເຮືອນແດ່ເດີ. ຢູ່ນຳດຽວນີ້ເລີຍເນາະ. ຜູ້ເລີພໍ່ນີ້ບໍ່? ຜູ້ນຳພາເຈົ້າຂອງເຮືອນ. ເຂົານີ້. ບໍ່ໄດ້ເຮັດໄຮ່ບໍ່? ບໍ່ໄດ້ເຮັດນາບໍ່? ບໍ່ມີນາ ເຮັດໄຮ່. ປູກມັນກະບໍ່ໄດ້ປູກບໍ່? ມັນບໍ່ມີກ້າມັນ. ປີນີ້ນະບໍ່ໄດ້ປູກນະ ແຕ່ເກົ່ານະປູກເນາະ. ແຕ່ເກົ່າປູກ. ປູກແຕ່ເກົ່າ ຂາຍແຕ່ເກົ່ານະ ພໍໄດ້ໃຊ້ຈ່າຍເນາະ. ແລ້ວບໍ່ມີກ້າມັນ. ປີນີ້ມີແຕ່ກ້າມັນຕາຍເນາະ. ມັນຕາຍ. ມີລົດໄປເອົາ. ລົດແນວນັ້ນກະມີໄດ້. ມີລົດ. ອັນນີ້ລູກສາວບໍ່ນີ້ນະ? ຫຼານ. ຫຼານ. ນ້ຳກິນນະໄປຕັກຢູ່ເຊພຸ້ນບໍ່? ພຸ້ນແຫຼະ ຢູ່ເຊ. ເຮືອນເຈົ້ານີ້ໄຟຟ້ານີ້ມັນມີໄດ້ເນາະ? ບໍ່. ເຮືອນໄດ້ໄຟຟ້າ. ຢູ່ນຳດຽວ. ມີໄດ້ ເຮືອນໄດ້ໄຟຟ້າ. ເຂົ້າກິນກະອຶດ. ເຂົ້າກິນກະຍັງບໍ່ມີ. ເຂົ້າກິນກະມີໄດ້ ເອເລີຊະ. ກິນນຳໝູ່ນີ້ນັ້ນ. ມື້ເລີມີໄດ້ກະກິນກັບຂ້າວໜໍ່ໄມ້. ມີຕິແລ້ວເນາະ ເພື່ອກະທົກ ເພື່ອກະຍາກ ແຕ່ວ່າກະຫາໄປ ມີໄດ້ລູກຊາຍບໍ່? ລູກຊາຍຜູ້ໜຶ່ງ. ລູກຊາຍຜູ້ໜຶ່ງ. ໄປຊິເລີລູກຊາຍນະ. ໂອ້ຍ ຍັງເປັນເດັກນ້ອຍ ເອີ ຍັງນ້ອຍບໍ່? ຍັງນ້ອຍເນາະ. ແຕ່ເຮືອນໃຜລູກຊາຍ. ອໍ ອັນນັ້ນນະລູກສາວບໍ່ ຜູ້ເສື້ອເຫຼືອງຫັ້ນນະ? ລູກສາວກໍສອງ ລູກສາວສອງ ລູກຊາຍອີກ. ຢູ່ນຳດຽວຫ້າຄົນນະທຸກຄົນ ເຮືອນເຂົານະ. ມຸງດ້ວຍຫຍ້າເນາະ. ຍາມຝົນມັນມີໂຫບໍ່? ໂຫນະ ໂຫເນາະ. ຍັງບໍ່ທັນໄດ້ມຸງ. ຢູ່ນຳດຽວນະເລີນີ້ນະ ຮອດຫ້າຄົນ. ບ່ອນນີ້ນະນອນຈັກຄົນນີ້ນະ? ພີ້ມານັ່ງພີ້ ເຈົ້ານະ ມານັ່ງພີ້. ສອງສາມຄົນພຸ້ນແຫຼະ. ໂອ້ຍ ມີແຕ່ຂີ້ຕົມ. ມາແຕ່ໄຮ່ເນາະ. ຫາປູຫາປາມາສູ່ລູກສູ່ຫຼານກິນເນາະ. ເຈົ້ານະເຮັດທົ່ວໄຮ່ບໍ່? ເຮັດທົ່ວໄຮ່ ນານີ້ມີໄດ້ເນາະ. ເຮັດໄຮ່ນະ ແຕ່ລະປີນະໄດ້ປະມານຈັກເປົາເຂົ້ານະ? ບາງປີກໍ 10 ສອບ. 10 ສອບ. ບາງປີກໍ 20 ສອບ. ຊື້ກິນແດ່ເນາະ ຫາຊື້ກິນແດ່. ຄືປີນີ້ເหี່ຽວແລ້ວແຫຼະ ຝົນບໍ່ຕົກ. ປີນີ້ກໍເຮັດ ປີນີ້ກໍເຮັດເນາະ. ເຮັດ ທາງຢູ່ຕະພູພຸ້ນບໍ່? ເອີ ຕີນພູພຸ້ນແຫຼະ. ຕອນນັ້ນມື້ນີ້ບໍ່ມີບ່ອນທາງ ດິນໝູ່ໝົດ ໝູ່ບໍ່ໃຫ້ທາງ. ແບບມີໄດ້ເນາະ ດິນບ່ອນເຮັດໄຮ່ເຮັດນາເນາະ ບ່ອນເຮັດນາ. ມີຫັ້ນແຫຼະ ດົງສະເງີຍພຸ້ນ ໝູ່ບໍ່ໃຫ້ເຮັດ. ວັງສະຫງວນດິນຫຼວງ. ເຈົ້ານະມີແມ່ນຄົນບ້ານນີ້ບໍ່ ຫຼືວ່າ? ຄົນໃນບ້ານນີ້ນະ. ຄົນໃນບ້ານນີ້. ບິດພຸ້ນຂ້ອຍໄປທະຫານ. ເອີ ແຕ່ເກົ່ານະໄປທະຫານ. ມາແຕ່ພຸ້ນກໍບໍ່ໄດ້ເອົາເມຍ. ເອີ ລະຍັງມີໄດ້ອັນນັ້ນບໍ່? ມີໄດ້ອັນນັ້ນ ບຳນານບໍ່? ບຳເດັດບຳນານມີໄດ້ບໍ່? ບຳເດັດກໍບໍ່ໄດ້. ອອກບໍ່ ຫຼືວ່າ? ອອກ ຕັ້ງອອກນະ. ຕັ້ງອອກເນາະ. ອອກແຕ່ຍັງນ້ອຍພຸ້ນ. ບໍ່ໄດ້ນ້ອຍລະ. ອອກມາຢູ່ບ້ານນະ ເຮົາກໍໄດ້ 9 ປີ 10 ປີ 10 ປີນີ້. ກໍເລີຍໄມ່ໄດ້ເຮັດນານຳໝູ່ເນາະ. ເອີ ມາແລ້ວລະ ມາເອົາເມ. ມາເອົາເມ. ເອີ ກໍເລີຍ ອັນນ່າ ສ້າງຄອບຄົວ ກໍເລີຍມີທັນໝູ່ ມີໂຕມີທັນໝູ່ເນາະ. ບໍ່ທັນແລ້ວ. ດິນລວມກໍມີຢູ່ດອກ ໝູ່ເຮົາບໍ່ ແລະມູນມັ່ງພໍກໍມີໄດ້? ບໍ່ມີນະ. ເອີ ເອີ ພໍ່ກໍຕາຍແລ້ວ ແມ່ກໍຕາຍແລ້ວ. ພໍ່ແມ່ກໍຕາຍແລ້ວ. ເອີ ແລ້ວອ້າຍນ້ອງເຈົ້າເດຊະ? ອ້າຍກໍບໍ່ມີ. ອ້າຍກໍມີໄດ້. ເອີ ນ້ອງກໍມີໄດ້. ຢູ່ຜູ້ດຽວເນາະ. ຢູ່ຜູ້ດຽວ. ເອີ ນີ້ແຫຼະ ອັນຢູ່ຜູ້ດຽວແລ້ວກໍ ມັນກໍຢາກ ອັນນ່າ ຢາກຊາແດ່ນະທຸກຄົນ ການໃຊ້ຊີວິດ. ທັງລ້ຽງລູກແດ່ ທັງຫາຢູ່ຫາກິນ. ມັນກໍມີຢູ່ກຸ້ມຄອບຄົວໄປເລີຍແຫຼະເນາະ. ບໍ່ກຸ້ມແລ້ວ ເວົ້າ. ເອີ ຄືເຮືອນນີ້ແຫຼະ ເບິ່ງກະປຶງຢູ່. ກະ ຝົນຕົກຈັ່ງໃດກໍໄປປຽກໝົດ. ແຕ່ລະບ່ອນກະມີແຕ່ເຮືອນລາວນີ້ແຫຼະທຸກຄົນເອີຍ ເພາະວ່າລາວຍັງມຸງດ້ວຍຫຍ້າ ແລ້ວກະແອ້ມດ້ວຍຝານະ ໄມ້ເຫ. ຢູ່ນຳດຽວນີ້ຫ້າຫົກຄົນນະ ເຮືອນຫຼັງນີ້ນະ ແລ້ວກະໄມ່ໄດ້ກວ້າງນະທຸກຄົນ ປະມານ ອັນນ່າ 6 ຄູນ 7 ເຮືອນນີ້ ປະມານນັ້ນນະທຸກຄົນນະ. ປະມານ 6 ຄູນ 7 ຢູ່ບ່ອນຫັ້ນ ບ່ອນອັນອ້ອມມັນນະ ນອນຈັກຄົນນັ້ນນະ? ສອງຄົນບໍ່? ນອນເນາະ ສ່ວນຫຼາຍນອນນອກພີ້. ສ່ວນຫຼາຍຢູ່ນອກພີ້ເລີຍ. ເອີ ຍາມມື້ແລງນີ້ນອນຢູ່ນອກນີ້ເລີຍເນາະ. ເອີ ໄມ່ໄດ້ມຸງເລີຍ ໄມ່ໄດ້ຍຸງບໍ່? ເອີ ກາງມຸງ. ກາງມຸງຊື່ນັ້ນແຫຼະເນາະ. ກາງມຸງ. ສ່ວນຫຼາຍມັນບໍ່ໄດ້ກາງດອກ. ຢູ່ນີ້ກໍນອນໄດ້ສອງຄົນເນາະ ຢູ່ນີ້ເນາະ. ສອງສາມ. ສອງສາມເນາະ. ເອີ ເອີ ພໍ່ຊື່ນັ້ນເລີ? ເຄືອບ. ເຄືອບ. ລູກນັ້ນສີ່ຄົນເນາະ ແມ່ນບໍ່? ລູກສາມ. ສາມ ແລ້ວກໍທັງເຈົ້າ ແລ້ວກໍມີ ພໍດີເປັນຫ້າເນາະ ພໍດີເປັນຫ້າຄົນ. ອໍ ທັງພໍ່ທັງແມ່ນະ. ແຕ່ສົມມຸດວ່າຄັນໄດ້ຜູ້ອັນນ່າ ຈະໄດ້ໄປເຮັດວຽກນີ້ໄປໄດ້ບໍ່? ຢາກໃຫ້ໄປເຮັດວຽກນະ ສົມມຸດວ່າ ຖາມເຜື່ອໄວ້. ເອີ ໄດ້ດອກ. ໄປເນາະ. ເອີ ໄປດອກ. ຄັນໄດ້ວຽກເຮັດເນາະ. ໄປໝົດຄອບຄົວກໍໄດ້ເນາະ. ໄປໝົດຄອບຄົວກໍໄດ້ ຄັນມີວຽກເຮັດ. ເອີ ເພາະວ່າເຮົາຢູ່ບ້ານກະຊື້ຢູ່ຊື້ກິນມັນກໍມີຢູ່ກຸ້ມແລ້ວ ຄືວ່ານັ້ນແຫຼະ. ບໍ່ກຸ້ມແລ້ວ. ເອີ ຄັນວ່າເຮົາໄປຫາເຮັດວຽກ ໄປໝົດຄອບຄົວ ເຮົາກໍຈະໄດ້ເງິນເກັບ ແລ້ວກໍຊື້ເຂົ້າ ແລ້ວກໍຫາຊື້ແນວອື່ນນຳ. ຄັນວ່າໄດ້ຜູ້ໃຫຍ່ໃຈດີທຸກຄົນ ກໍຕິດຕໍ່ວຽກໃຫ້ລາວແດ່ເດີ ເພາະວ່າລາວເວົ້າວ່າ ຄັນວ່າໄດ້ວຽກເຮັດລາວກໍຈະໄປຢູ່. ໄດ້ໄປຫາຕັ້ງຫຼັກ ພໍໄດ້ອັນນັ້ນໄດ້ນີ້ ຊື້ຫັ້ນຊື້ນີ້ ແລ້ວກໍຈັ່ງມາອັນນ່າຢູ່ບ້ານເຮົາອີກເນາະ. ພໍຕັ້ງຫຼັກໄດ້ ພໍໄດ້ອັນນ່າ ໄຮ່ໄດ້ນາກໍຖືວ່າໄດ້ແຫຼະ ສ່ຳນັ້ນກະ. ບໍ່ໄດ້ນາກິນນະ. ຖືວ່າໄດ້ແລ້ວ ສ່ຳນັ້ນໄດ້ນາກິນ. ຄັນໄດ້ວຽກເຮັດແລ້ວໄປເນາະ. ນາກໍບໍ່ມີ. ຈັກປີແລ້ວພໍ່ ຈັກປີແລ້ວ? ດຽວ ຕົກຢູ່ 50 ແລ້ວເດ້. ເອີ 50 ເນາະ ປະມານ 50 ປາຍເນາະ. ສະແດງວ່າແມ່ເຈົ້າຍັງອ່ອນກວ່າເນາະ. ອ່ອນເລີຍ. ມີຜູ້ດີກໍເອົາໃຫ້ມັນເບິ່ງ. ຄົນເຮົາກໍໃຫຍ່ນີ້ ເຮັດໄປຈັ່ງ. ທຸກຍາກ. ເນາະ ຄືວ່າແຫຼະທຸກຄົນເອີຍ ລາວກະແຕ່ເກົ່ານະເຄີຍເປັນທະຫານນະ ແລະມາບ້ານ ກັບຄືນມາບ້ານລະ ມູນມັງກໍມີໄດ້ ແລ້ວກະກໍເລີຍສ້າງຄອບຄົວ ກໍເລີຍມັນກໍຈະຊ້າກວ່າໝູ່ແດ່ ກໍມີໄປໄວກວ່າໝູ່ ມັນກໍມີໂທມີທັນໝູ່ແຫຼະທຸກຄົນ ເພາະວ່າໜຶ່ງມາກໍໄຮ່ນາກໍມີໄດ້ນະ. ໄຮ່ນາກໍບໍ່ມີ ເຮັດໄປຈັ່ງ. ອັນນ່າ ຂີ້ດິນຂີ້ດອນກໍມີໄດ້ທຸກຄົນ ສັດລ້ຽງກໍແມ່ນມີໄດ້ເລີຍເນາະ. ຄັນວ່າລ້ຽງສັດລ້ຽງອັນນັ້ນກໍຍັງພໍໄດ້ແກ້ໄຂໄປແດ່ເນາະ. ເອີ ງົວຄວາຍກໍບໍ່ມີ ເຈົ້າຊິເອົາເງິນໃຫ້ຊື້ຫາກິນຢູ່ຕະຫຼອດເດນີ້. ເອົາ ມີເທົ່ານັ້ນແຫຼະເດີ. ເອີ ໂຊກດີ. ເອີ ນີ້ກະເຮົາກະມາມື້ນີ້ກະໄມ່ໄດ້ຄິດວ່າຈະໄດ້ພົບພໍ້ແບບນີ້ນະທຸກຄົນ ເຮົາມາເຫັນກໍເລີຍຖ່າຍອັນນັ້ນໃຫ້ FC ເບິ່ງເນາະ ເພາະວ່າເພື່ອຈະຊ່ອຍກໍຊ່ອຍລາວໄດ້ນະ. ບ່າວດົງກໍສາມາດເປັນສະພານບຸນໃຫ້ໄດ້ນະທຸກຄົນ. ເອົາ ຂອບໃຈຫຼາຍໆ ສູ້ໆຕໍ່ໄປ ຄັນວ່າເປັນແນວໃດກໍຍັງລະມາອັບເດດໃຫ້ເບິ່ງ. ຮອບໜ້າຮອບໃນກໍຍັງລະມາຢູ່. ຂ້ອຍກໍຢູ່ນີ້ແຫຼະ ຢູ່ຈຸດຊຸມນີ້ແຫຼະ ຂ້ອຍບໍ່ຢູ່ມີໄກດອກ. ຈຸດຊຸມເມືອງວັງນີ້ແຫຼະ. ເອີ ຢູ່ຈຸດຊຸມເມືອງວັງນີ້. ເອົາ ຂອບໃຈຫຼາຍໆ ທຸກຄົນ. ເຮືອນລາວນະ ໂອ້ຍ ເຫັນແລ້ວກະອີ່ຕົນສົງສານທຸກຄົນເອີຍ. ຜູ້ໃດໄດ້ອັນນ່າ ວຽກໄດ້ງານກໍຕິດຕໍ່ມາທາງບ່າວດົງໄດ້ເດີທຸກຄົນ. ດຽວບ່າວດົງອັນນ່າຈະມາອັນນ່າອັບເດດ ແລ້ວກໍສົ່ງຂ່າວໃຫ້ເຂົາເນາະ. ຄອບຄົວນີ້ແມ່ນຢູ່ນຳດຽວປະມານຫ້າຄົນນະທຸກຄົນນະ. ລູກສາວລາວກໍໃຫຍ່ແລ້ວ ປະມານ 10 ປາຍປີ ຄັນວ່າໄດ້ວຽກເຮັດກໍລາວວ່າຢາກໃຫ້ໄປຢູ່ ລາວວ່າໄດ້ວຽກດີວຽກອັນນັ້ນນະທຸກຄົນ. ນີ້ລາວລະເຮັດແຕ່ໄຮ່ນະ ແຕ່ເກົ່ານະ ເພາະວ່າລາວໄປເປັນທະຫານ ກໍເລີຍມາສ້າງຄອບຄົວ ແລ້ວກໍມັນກໍເລີຍອັນນ່າ ສ້າງສາກໍມີໂທມີທັນໝູ່ແດ່ທຸກຄົນ ເຮັດແຕ່ໄຮ່ ເຂົ້າກິນກໍມັນກໍມີກຸ້ມນະທຸກຄົນນະ. ບ່າວດົງກໍມາຖ່າຍແລ້ວກໍອັບເດດໃຫ້ທຸກຄົນໄດ້ເບິ່ງເນາະ. ລາວກໍໄມ່ໄດ້ຂີ້ຄ້ານເດ້ ລາວກໍເຮັດໄຮ່ເຮັດນາຢູ່ ລາວກໍດຸຢູ່ ແຕ່ວ່າມັນກໍຫາມີໂທມີທັນ ເພາະວ່າລູກເຕົ້າລາວກໍຫຼາຍນະ ສາມຄົນນະທຸກຄົນ. ຢາກຕິດຕໍ່ນະ ງານ ຫາງານໃຫ້ທາງອັນນ່າພໍ່ເພິ່ນເນາະ ຜູ້ບ່າວດົງຖ່າຍນະ ລາວກໍຈັກຊື່ແນວໃດນະ ບ່າວດົງລືມແລ້ວທຸກຄົນ. ດຽວບ່າວດົງອັນນ່າຈະເອົາຂຶ້ນຢູ່ຄລິບນະ. ກະລາວກະ ລາວວ່າຢາກໄປເຮັດວຽກຢູ່ ຢາກໄປເຮັດວຽກເຮັດງານຢູ່ ແຕ່ກະຖ້າວ່າໄດ້ວຽກໄດ້ງານໃຫ້ລາວເຮັດນະ. ກະຄລິບນີ້ກະຈະໄດ້ປິດພຽງສ່ຳນີ້ລະທຸກຄົນເດີ ດຽວພົບພໍ້ກັນໃໝ່ໃນຄລິບວິດີໂອໜ້າເນາະ.